ທັກທາຍສະບາຍດີພີ່ນ້ອງ, ອັນນີ້ກໍຄືວ່າ ອຸ້ຍ ຕົກຊ້ຳ ໝາກສະຕໍເບີຣີສົດພີ່ນ້ອງ, ກໍຄືວ່າລູກສາວຊື້ມາ ກໍເລີຍໄປແບ່ງເອົາ, ເອົາເຄິ່ງໜຶ່ງຈະເອົາໄປເຮັດເຄັກພີ່ນ້ອງ. ລາວນອນຍັງບໍ່ທັນລຸກ ໄປລັກເຮັດເຄັກກັນ. ອັນນີ້ແມ່ນສະຕໍເບີຣີສົດພີ່ນ້ອງ, ວ່າຊິເອົາມາເຮັດເຄັກສະຕໍເບີຣີ. ກໍມາເບິ່ງເຄື່ອງທີ່ໃຊ້ເຮັດເຄັກໃນມື້ນີ້ ກໍບໍ່ໄດ້ມີຫຍັງຫຼາຍ, ມີໄຂ່ສາມໜ່ວຍ ແລ້ວກໍສະຕໍເບີຣີສົດສັບເນາະ. ອັນນີ້ແມ່ນນ້ຳມັນພືດເດີ ສາມບ່ວງ, ສາມບ່ວງຕາກິນ, ແລ້ວກໍຊິມີນົມສົດເນາະ, ນົມສົດໜຶ່ງຈອກນີ້ເດີ ໜຶ່ງຄັບປະມານນີ້ເນາະ. ສຳລັບເຄັກໃຊ້ເປັນເຄັກໂຕນີ້ ເຄັກສຳເລັດຮູບໂຕນີ້ເນາະ. ເທົ່ານີ້ເນາະ, ເຄື່ອງມັນປະສົມທຸກຢ່າງໃຫ້ເຂົ້າກັນເລີຍ. ອັນນີ້ກໍຄືເຄັກທີ່ແກະອອກມາຈາກກ່ອງເມື່ອກີ້ນີ້ເນາະ, ໃຊ້ເປັນເຄັກສຳເລັດຮູບເດີ ແລ້ວກໍຊິມາໃສ່ລົງໄປເລີຍ ໄຂ່ສາມໜ່ວຍພີ່ນ້ອງ ແລ້ວກະນ້ຳມັນພືດສາມບ່ວງຕັກກິນ ແລ້ວກະສະຕໍເບີຣີ ສະຕໍເບີຣີສົດເນາະ ແລ້ວກະນົມພີ່ນ້ອງ ນົມສົດ ແລ້ວກໍມາຄົນທຸກຢ່າງໃຫ້ເຂົ້າກັນພີ່ນ້ອງ. ນີ້ເດີ ໃຊ້ຕົວນີ້ກໍໄດ້ ຫຼືວ່າຊິໃຊ້ແບບອັນໃດກໍໄດ້ເນາະ, ກໍມາຄົນໃຫ້ມັນໄດ້ເນື້ອປະມານນີ້ເນາະ, ມັນເຂົ້າກັນດີແລ້ວ ກໍມາຕຽມຖາດເດີພີ່ນ້ອງ, ຖາດສຳລັບຊິອົບເຄັກເນາະ. ອັນນີ້ແມ່ນນ້ຳມັນພືດເດີ ຢົດລົງໄປໜ້ອຍໜຶ່ງ ແລ້ວກໍຄົນໃຫ້ມັນທົ່ວ ເພື່ອວ່າບໍ່ໃຫ້ອັນເຄັກເຮົາຕິດອັນຖາດຫັ້ນນາ. ເດ້ ບໍ່ໄດ້ຍາກເດ້ພີ່ນ້ອງ, ແລ້ວກະຖອກເຄັກຂອງເຮົາລົງໄປເລີຍ. ຢ່າລືມອຸ່ນເຕົາໄວ້ເດີພີ່ນ້ອງ, ເຕົາຫັ້ນກະໃຊ້ໄຟ 350 ຟາເຣນໄຮ ອຸ່ນໄວ້ປະມານຈັກ 5 ນາທີເນາະ. ນີ້ ແລ້ວກະຂວດທຸກຢ່າງລົງໄປຖາດເລີຍ. ນີ້ເນາະ ຖອກທຸກຢ່າງລົງໄປໃນພະຖາດອົບເລີຍ ແລ້ວກະເອົາເຂົ້າເຕົາເລີຍພີ່ນ້ອງ. ເຂົ້າເຕົາອົບເລີຍ ນີ້ເນາະ. ໂອເຄ ມາໄດ້ເວລາມາກວດເບິ່ງເຄັກແລ້ວ ກໍຄືວ່າເອົາອັນໄມ້ຈິ້ມຟັນ ໄມ້ບາບີຄິວນີ້ນະ ສຽບເຂົ້າໄປ. ນີ້ມັນບໍ່ມີນ້ຳອອກ ຈັ່ງຊີ້ໝາຍຄວາມມັນສຸກແລ້ວພີ່ນ້ອງ, ສຸກແລ້ວ ແລ້ວພີ່ນ້ອງ ສຸກແລ້ວ ສຸກແລ້ວ ສຸກແລ້ວ. ເຄັກຫອມໆເລີຍເດີ ເຮັດໃໝ່ໆຫອມໆເລີຍຈ້າ. ເນີ້ຍ ຫອມມາກ. ມາຕັດເຄັກ ມາຕັດເບິ່ງທາງໃນພີ່ນ້ອງ. ອັນນີ້ກໍຄືວ່າອັນເຄັກເຮັດເອງເດີ ມາເບິ່ງທາງໃນມັນເນາະ. ນີ້ເລີຍ ມັນມີອັນຜົນລະໄມ້ຢູ່ທາງໃນເດີ ກໍຄືວ່າຍັງຮ້ອນໆຢູ່ພີ່ນ້ອງ. ອັນນີ້ເຄັກເຮັດເອງເດີ ອັນນີ້ຜົນລະໄມ້ສະຕໍເບີຣີສົດເດີ ທາງໃນມັນແຊບແບບນີ້ແລ້ວມັນຫອມພີ່ນ້ອງ.